ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຜູ້ຊົມລອງຄິດເບິ່ງວ່າ ປະເທດໃດທີ່ເປັນໄພຄຸກຄາມຕໍ່ສັນຕິພາບໂລກກັນແທ້ ແລະ ປະເທດໃດທີ່ເປັນໄພຄຸກຄາມຕໍ່ປະເທດອື່ນໃນໂລກນີ້? ຂ້າພະເຈົ້າຂໍຍົກຕົວຢ່າງລະຫວ່າງອາເມລິກາກັບເວເນຊູເອລາ ວ່າປະເທດໃດເປັນປະເທດກໍ່ການຮ້າຍກັນແທ້. ປັດຈຸບັນນີ້ອາເມລິການັ້ນພະຍາຍາມຊອກທຸກວິທີທາງເພື່ອໃຫ້ໄດ້ເຂົ້າໄປຄອບຄອງຊັບພະຍາກອນທຳມະຊາດໃນປະເທດເວເນຊູເອລາ, ນັ້ນກໍຄືບໍ່ນ້ຳມັນ ແລະ ກະອາຍກາດທຳມະຊາດຂອງເວເນຊູເອລານັ້ນເອງ. ປັດຈຸບັນນີ້ສະຫະລັດອາເມລິການັ້ນໄດ້ລົງທຶນສ້າງຂ່າວປອມ ຫຼືວ່າວາທະກຳທີ່ບໍ່ມີຢູ່ຈິງ, ໂດຍສະເພາະແມ່ນອາເມລິການັ້ນໄດ້ກ່າວຫາໃຫ້ປະເທດເວເນຊູເອລາວ່າເປັນປະເທດທີ່ສົ່ງເສີມກຸ່ມຄ້າຢາ, ເປັນປະເທດທີ່ສົ່ງເສີມກຸ່ມກໍ່ການຮ້າຍ ແລະ ປະທານາທິບໍດີມາດູໂຣຂອງເວເນຊູເອລານັ້ນເປັນຜູ້ນຳຜະເດັດການ, ບໍ່ມີປະຊາທິປະໄຕ ແລະ ບໍ່ເຄົາລົບສິດທິມະນຸດ. ອັນນັ້ນຄືຂໍ້ກ່າວຫາທີ່ສະຫະລັດອາເມລິກາໄດ້ກ່າວອ້າງ ເພື່ອໃຊ້ເປັນເຫດຜົນໃນການເຂົ້າໄປບຸກໂຈມຕີ ຫຼືວ່າສົ່ງກອງທັບເຂົ້າໄປບຸກໂຈມຕີ ແລະ ຍຶດຄອງປະເທດເວເນຊູເອລານັ້ນເອງ. ປັດຈຸບັນນີ້ອາເມລິການັ້ນໄດ້ຕັ້ງຄ່າຫົວ ແລະ ກໍໄດ້ສັ່ງໃຫ້ປະທານາທິບໍດີມາດູໂຣນັ້ນປະຕິບັດຕາມສິ່ງທີ່ອາເມລິກາຕ້ອງການ, ໂດຍສະເພາະອາເມລິການັ້ນໄດ້ສົ່ງກອງທັບຂອງຕົນເອງນັ້ນ, ບໍ່ວ່າຈະເປັນກອງທັບເຮືອ, ກອງທັບອາກາດ ແລະ ກໍກອງທັບບົກ ໄປປະຈຳການຢູ່ໃນທະເລແຄຣິບບຽນເປັນທີ່ຮຽບຮ້ອຍແລ້ວ. ພ້ອມກັນນັ້ນ, ສະຫະລັດອາເມລິກາເອງກໍຍັງໄດ້ປະກາດແຈ້ງເຕືອນພົນລະເມືອງຂອງປະເທດຕ່າງໆ ບໍ່ໃຫ້ເຂົ້າໄປໃນປະເທດເວເນຊູເອລາ. ອາເມລິກາໄດ້ປະກາດເຂດຫ້າມບິນໃນປະເທດເວເນຊູເອລາ, ໂດຍສະເພາະຄວບຄຸມນ່ານຟ້າຂອງເວເນຊູເອລາວ່າເປັນເຂດຫ້າມບິນ. ນັ້ນໝາຍຄວາມວ່າອາເມລິກາກຽມພ້ອມທີ່ຈະບຸກໂຈມຕີເວເນຊູເອລາແລ້ວ. ເຫດຜົນຫຼັກໆທີ່ສະຫະລັດອາເມລິກາໄດ້ກ່າວອ້າງເພື່ອບຸກໂຈມຕີ ແລະ ຍຶດຄອງເວເນຊູເອລາ ກໍຄືດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ຂ້າງຕົ້ນນັ້ນແຫຼະທ່ານຜູ້ຊົມ. ແຕ່ໃນຄວາມເປັນຈິງແລ້ວ, ສິ່ງທີ່ອາເມລິກາກ່າວອ້າງທັງໝົດວ່າເວເນຊູເອລາເປັນແບບນັ້ນແບບນີ້ນັ້ນ, ມັນກັບແຕກຕ່າງກັນຢ່າງສິ້ນເຊີງທ່ານຜູ້ຊົມ. ອາເມລິກາພະຍາຍາມປິດລ້ອມທາງດ້ານເສດຖະກິດ, ປິດລ້ອມທາງດ້ານການເມືອງຕໍ່ປະເທດເວເນຊູເອລາ. ທັງນີ້ກໍເພື່ອເຮັດໃຫ້ເສດຖະກິດ ແລະ ການເມືອງຂອງເວເນຊູເອລານັ້ນອ່ອນແອລົງ ແລະ ຍອມຈຳນົນຕໍ່ສະຫະລັດອາເມລິການັ້ນເອງ. ອາເມລິກາເລີ່ມກໍ່ຜິດຕໍ່ເວເນຊູເອລາ ນັບຕັ້ງແຕ່ຍຶດເງິນຄັງສຳຮອງລະຫວ່າງປະເທດ, ຍຶດຄຳຂອງເວເນຊູເອລາ, ຍຶດຊັບສິນສ່ວນຕົວ ຫຼືວ່າຍຶດເຄື່ອງບິນຂອງປະທານາທິບໍດີມາດູໂຣ ເຊິ່ງເປັນຍົນຕຳແໜ່ງປະທານາທິບໍດີນັ້ນໄປຫຼາຍລຳແລ້ວທ່ານຜູ້ຊົມ. ສິ່ງທີ່ອາເມລິກາເຮັດທັງໝົດນັ້ນ ກໍເພື່ອຂົ່ມຂູ່ ແລະ ບີບບັງຄັບໃຫ້ປະທານາທິບໍດີມາດູໂຣຂອງເວເນຊູເອລານັ້ນລາອອກ ແລະ ແຕ່ງຕັ້ງຮຸ່ນເຊີດຂອງອາເມລິກາຂຶ້ນມາປົກຄອງເວເນຊູເອລາແທນ, ໂດຍສະເພາະແມ່ນຜູ້ນຳພັກຝ່າຍຄ້ານຂອງເວເນຊູເອລາ ທີ່ບໍ່ເຄີຍຊະນະການເລືອກຕັ້ງແມ້ແຕ່ຄັ້ງດຽວ. ເມື່ອຂ້າພະເຈົ້າເລົ່າ ຫຼືວ່າອະທິບາຍມາເຖິງຕອນນີ້, ທ່ານຜູ້ຊົມຄິດວ່າລະຫວ່າງອາເມລິກາກັບເວເນຊູເອລານັ້ນ ແມ່ນໃຜທີ່ສົ່ງເສີມ ຫຼືວ່າສະໜັບສະໜູນກຸ່ມກໍ່ການຮ້າຍ, ສົ່ງເສີມ ແລະ ສະໜັບສະໜູນກຸ່ມຄ້າຢາ ແລະ ແມ່ນໃຜເປັນຜູ້ສ້າງສະຖານະການໃນລາຕິນອາເມລິການັ້ນໃຫ້ທະວີຄວາມຮຸນແຮງ ຫຼືວ່າເຄັ່ງຕຶງຂຶ້ນ? ຂ້າພະເຈົ້າເຊື່ອແນ່ວ່າບໍ່ແມ່ນເວເນຊູເອລາຢ່າງແນ່ນອນທ່ານຜູ້ຊົມ. ສ່ວນວ່າອາເມລິກາຈະມີຄຳນາບຂູ່ ຫຼືວ່າມີການປະຕິບັດການແນວໃດຕໍ່ປະເທດເວເນຊູເອລານັ້ນ, ຢ່າລືມທ່ານຜູ້ຊົມ, ກະລຸນາລໍຖ້າຕິດຕາມຮັບຊົມຮັບຟັງໄປພ້ອມໆກັນ. ຂ້າພະເຈົ້າຈະພະຍາຍາມຮີບໂຮມ ຫຼືວ່າເກັບກຳເອົາສະຖານະການຕ່າງໆ ມາເລົ່າມາເວົ້າໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.